ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມິຖຸນາ 2025 ເຊິ່ງກອງປະຊຸມໄດ້ໄຂຂຶ້ນໃນຕອນບ່າຍວັນທີ 24 ມິຖຸນາ ແລະ ອັດລົງໃນຕອນບ່າຍວັນທີ 25 ມິຖຸນາ 2025. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມ. ເຊິ່ງກອງປະຊຸມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຮັບຮອງເອົາບັນດາຫົວຂໍ້ສຳຄັນ ຄື ສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ ແລະ ທິດທາງແຜນການປະຈຳເດືອນກໍລະກົດ 2025 ຂອງລັດຖະບານ, ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສະເພາະກິດ 19/ກມສພ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025, ສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດ, ແຜນການຮັບມືກັບໄພພິບັດ, ໂດຍສະເພາະການກຽມຮັບມືກັບນ້ຳຖ້ວມ, ການກະກຽມແນວພັນ, ແຜນການຜະລິດລະດູຝົນ, ການສ້ອມແປງບູລະນະເສັ້ນທາງຊົນລະປະທານ, ການບໍລິຫານຈັດການນ້ຳຢູ່ບັນດາເຂື່ອນ. ຕໍ່ການສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ 2025, ກອງປະຊຸມໄດ້ຕີລາຄາເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ບວກກັບສະພາບທາງພາຍໃນປະເທດມີຝົນຕົກໜັກ ເຮັດໃຫ້ນ້ຳຖ້ວມ, ນ້ຳໄຫຼຊຸ ພາໃຫ້ມີຜົນເສຍຫາຍທັງຊີວິດ ແລະ ຊັບສິນຢູ່ບາງທ້ອງຖິ່ນ. ແຕ່ລັດຖະບານກໍໄດ້ສຸມໃສ່ຈັດຕັ້ງປະຕິບັດບັນດາຈຸດສຸມ ແລະ ມາດຕະການທີ່ກຳນົດໄວ້ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ທົ່ວປະເທດສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໄດ້ຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 36.5 ພັນຕື້ກີບ, ເທົ່າກັບ 54 ເປີເຊັນຂອງແຜນການປີ. ແຜນລາຍຈ່າຍປະຕິບັດໄດ້ 24.5 ພັນຕື້, ເທົ່າກັບ 34 ເປີເຊັນຂອງແຜນການປີ. ຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ສາມາດຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດຕາມແຜນ, ໄດ້ສືບຕໍ່ສຸມໃສ່ບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ, ບັນດາເສັ້ນທາງທີ່ໄດ້ຮັບຜົນກະທົບຈາກໄພພິບັດ ແລະ ເສັ້ນທາງເຂົ້າຫາແຫຼ່ງທ່ອງທ່ຽວ ໃຫ້ສາມາດທ່ອງທ່ຽວໄປມາໄດ້ສະດວກຂຶ້ນ. ສຳລັບທິດທາງແຜນວຽກຈຸດສຸມປະຈຳເດືອນກໍລະກົດ 2025, ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນ ຄື ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ສຸມໃສ່ລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບວຽກງານສາມສ້າງໃຫ້ເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ທາງສັງຄົມໃຫ້ຫຼຸດໜ້ອຍຖອຍລົງ ແລະ ແກ້ໄຂບັນຫາອາວຸດທີ່ນຳໃຊ້ບໍ່ຖືກຕ້ອງ, ເອົາໃຈໃສ່ຕິດຕາມສະພາບການເຂົ້າອອກເມືອງຜ່ານບັນດາດ່ານ, ສະກັດກັ້ນ ແລະ ແກ້ໄຂບັນຫາຕ່າງໆຢູ່ບໍລິເວນຊາຍແດນໃຫ້ມີຄວາມສະຫງົບຂຶ້ນ, ສຸມໃສ່ກະກຽມຄວາມພ້ອມຮອບດ້ານໃຫ້ແກ່ການຈັດກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2025 ທີ່ຈະຈັດຂຶ້ນໃນເດືອນກໍລະກົດນີ້. ພ້ອມນີ້ກໍໃຫ້ກະກຽມດ້ານເນື້ອໃນເພື່ອຜັນຂະຫຍາຍຜົນກອງປະຊຸມສະພາແຫ່ງຊາດ, ກໍຄືການກຳນົດແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຂອງລັດຖະບານ ແລະ ຜັນຂະຫຍາຍນະໂຍບາຍສຳຄັນຕ່າງໆ ທີ່ສະພາແຫ່ງຊາດໄດ້ຮັບຮອງ, ສຸມໃສ່ກະກຽມສະຫຼຸບຕີລາຄາສອງວາລະແຫ່ງຊາດໃນທ້າຍປີ 2025, ສືບຕໍ່ປັບປຸງກົງຈັກການຈັດຕັ້ງຕາມມະຕິຂອງຄະນະບໍລິຫານງານສູນກາງພັກເລກທີ 03/ຄບສພ ແລະ ມະຕິຂອງສະພາແຫ່ງຊາດເລກທີ 05/ສພຊ ໃນໜ້າວຽກທີ່ຍັງບໍ່ທັນສຳເລັດ. ໃນນີ້ສຸມໃສ່ຮ່າງດຳລັດວ່າດ້ວຍພາລະບົດບາດ, ສິດ ແລະ ໜ້າທີ່ ທັງການກຳນົດຕຳແໜ່ງງານ ແລະ ສືບຕໍ່ຊັບຊ້ອນຈັດວາງພະນັກງານຂອງບັນດາກະຊວງ, ອົງການທີ່ໄດ້ປັບປຸງກົງຈັກຄືນໃໝ່ນັ້ນໃຫ້ສຳເລັດພາຍໃນເດືອນກໍລະກົດ. ປັບປຸງກົງຈັກການຈັດຕັ້ງຂັ້ນທ້ອງຖິ່ນ, ບັນດາກະຊວງສົມທົບກັບທ້ອງຖິ່ນປັບປຸງຂະແໜງສາຍຕັ້ງຂອງຕົນ, ຂັ້ນແຂວງ ແລະ ຂັ້ນເມືອງໃຫ້ສຳເລັດຕາມແຜນກຳນົດ. ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງຄະນະສະເພາະກິດ 19/ກມສພ, ສືບຕໍ່ປັບປຸງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນວຽກຈຸດສຸມ 6 ເດືອນຕົ້ນປີ ແລະ ກຳນົດແຜນວຽກຈຸດສຸມ 6 ເດືອນທ້າຍປີ 2025, ຕິດຕາມປະເມີນຄວາມສ່ຽງ ແລະ ຄົ້ນຄວ້າມາດຕະການຮັບມືຕໍ່ກັບສະພາບຂາດແຄນນ້ຳມັນເຊື້ອໄຟທີ່ອາດເກີດຂຶ້ນໃນຕໍ່ໜ້າ. ກະກຽມການສະໜອງເງິນຕາໃຫ້ແກ່ການນຳເຂົ້ານ້ຳມັນ, ຮີບຮ້ອນຄົ້ນຄວ້າມາດຕະການແກ້ໄຂສຳລັບຜູ້ທີ່ໄດ້ຮັບຜົນກະທົບຈາກການປັບປຸງໂຄງສ້າງລາຄາໄຟຟ້າ, ໂດຍເຮັດເປັນບັນຊີລະອຽດໄຈ້ແຍກຈັດລຳດັບຂັ້ນຜູ້ທີ່ໄດ້ຮັບຜົນກະທົບແຕ່ໜ້ອຍຫາຫຼາຍ. ພ້ອມນີ້ ໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ກ່ຽວກັບການໂຄສະນາເຜີຍແຜ່ໃຫ້ສັງຄົມຮັບຮູ້ເຂົ້າໃຈກ່ຽວກັບຄວາມພະຍາຍາມຂອງລັດຖະບານໃນການແກ້ໄຂບັນຫາດັ່ງກ່າວ, ສຸມໃສ່ໃຫ້ການຊ່ວຍເຫຼືອສຸກເສີນເບື້ອງຕົ້ນໃຫ້ແກ່ປະຊາຊົນຢູ່ທ້ອງຖິ່ນທີ່ໄດ້ຮັບຜົນກະທົບຈາກໄພພິບັດໃນລະດູຝົນ, ລວມເຖິງການກະກຽມແຜນຟື້ນຟູຮີບດ່ວນຫຼັງໄພພິບັດ, ໂດຍໃຫ້ກະຊວງກ່ຽວຂ້ອງສົມທົບກັບແຂວງທີ່ໄດ້ຮັບຜົນກະທົບ ເກັບກຳຂໍ້ມູນຜົນເສຍຫາຍທີ່ຈະຕ້ອງເລັ່ງໃຫ້ການຊ່ວຍເຫຼືອ ແລະ ຟື້ນຟູ, ສຸມໃສ່ປັບປຸງສ້ອມແປງເສັ້ນທາງທີ່ເປ່ເພໃຫ້ນຳໃຊ້ໄດ້ຢ່າງເປັນປົກກະຕິໃນໄລຍະລະດູຝົນ, ໂດຍຕິດຕາມຊຸກຍູ້ການຈັດຕັ້ງປະຕິບັດຂອງທ້ອງຖິ່ນ ພາຍຫຼັງທີ່ໄດ້ມອບວຽກດັ່ງກ່າວໃຫ້ທ້ອງຖິ່ນຮັບຜິດຊອບ, ທັງຄົ້ນຄວ້າປັບປຸງກົນໄກຕ່າງໆທີ່ເຫັນວ່າຫຍຸ້ງຍາກໃຫ້ວ່ອງໄວຂຶ້ນກວ່າເກົ່າ, ຕິດຕາມເຝົ້າລະວັງ ແລະ ປັບປຸງການບໍລິຫານຈັດການບັນດາອ່າງເກັບນ້ຳຢູ່ແຕ່ລະເຂື່ອນໃຫ້ດີ, ລວມທັງການແຈ້ງເຕືອນໃຫ້ທ້ອງຖິ່ນບ່ອນໂຄງການຕັ້ງຢູ່ ໃຫ້ກະກຽມປ້ອງກັນ ແລະ ຮັບມືແກ້ໄຂສະພາບນ້ຳຖ້ວມທີ່ອາດເກີດຂຶ້ນ, ຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າ, ໂດຍສະເພາະແມ່ນການຜະລິດລະດູຝົນໃຫ້ໄດ້ຕາມແຜນ, ສືບຕໍ່ສຸມໃສ່ເອົາຄູອາສາເຂົ້າເປັນກຳລັງທະຫານໃໝ່ ໄປເປັນຄູສອນຊ່ວຍຢູ່ເຂດຫ່າງໄກສອກຫຼີກທີ່ຂາດແຄນຄູ ເພື່ອໃຫ້ທັນປະຕິບັດໃນໄຕມາດ 3. ເອົາໃຈໃສ່ເກັບກຳ ແລະ ຄຸ້ມຄອງແຮງງານທີ່ປະເທດໃກ້ຄຽງສົ່ງກັບມາ, ໂດຍຖືເອົາໂອກາດນີ້ອົບຮົມສີມືແຮງງານ ແລະ ຈັດສັນອາຊີບໃຫ້ເຂົາເຈົ້າ, ສືບຕໍ່ຜັນຂະຫຍາຍຜົນການໄປຢ້ຽມຢາມຕ່າງປະເທດຂອງການນຳຂັ້ນສູງຂອງພັກລັດ, ເປັນຕົ້ນກອງປະຊຸມສຸດຍອດອາຊຽນຄັ້ງທີ 46, ກອງປະຊຸມສຸດຍອດປິ່ນອ້ອມ ແລະ ອື່ນໆ. ກະກຽມໃຫ້ແກ່ການນຳຂັ້ນສູງຂອງພັກລັດໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ຕ່າງປະເທດໃນຕໍ່ໜ້າ. ໄດ້ສຸມໃສ່ການປັບປຸງສະພາບແວດລ້ອມການທ່ອງທ່ຽວ, ເປັນຕົ້ນສະຖານທີ່ທ່ອງທ່ຽວ ແລະ ສິ່ງອຳນວຍຄວາມສະດວກຕ່າງໆ. ໄດ້ສືບຕໍ່ປະຕິບັດເງິນອຸດໜູນໃຫ້ຄູອາສາສະໝັກ, ດຳເນີນການເສັງຈົບຊັ້ນ, ໄດ້ກະກຽມການສ້າງເງື່ອນໄຂຕ່າງໆ ໃຫ້ແກ່ມະຫະກຳກິລາແຫ່ງຊາດທີ່ຈະຈັດຂຶ້ນໃນທ້າຍປີນີ້ຢູ່ນະຄອນຫຼວງວຽງຈັນ. ໄດ້ສຸມໃສ່ປັບປຸງກົງຈັກການຈັດຕັ້ງຂອງລັດຖະບານຕາມມະຕິ 03 ແລະ ມະຕິ 05 ຊຶ່ງໄດ້ປະກາດສຳເລັດແລ້ວ. ໄດ້ເອົາໃຈໃສ່ເຄື່ອນໄຫວວຽກງານການຕ່າງປະເທດຢ່າງມີໄຫວພິບ, ຊຶ່ງໄດ້ເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມບັນດາກອງປະຊຸມສາກົນຂອງການນຳພັກລັດ, ເປັນຕົ້ນແມ່ນຮອງນາຍົກລັດຖະມົນຕີໄດ້ເດີນທາງເຂົ້າຮ່ວມວຽກງານການເຊື້ອເຊີນຢູ່ ສປ ຈີນ ແລະ ສ ຣັດເຊຍ. ກອງປະຊຸມໄດ້ຊີ້ນຳພາກສ່ວນທີ່ກ່ຽວຂ້ອງໄປປັບປຸງຄຳເຫັນຂອງສະມາຊິກລັດຖະບານ, ໂດຍສະເພາະການກຳນົດທິດທາງແຜນການໃນຕໍ່ໜ້າໃຫ້ລະອຽດ, ຈະແຈ້ງ, ຄົບຖ້ວນ, ແທດເໝາະກັບຕົວຈິງ, ລົງເລິກກະກຽມຄວາມພ້ອມຮັບມືຕໍ່ກັບສະພາບຄວາມສ່ຽງ ແລະ ທ່າອ່ຽງຕ່າງໆທີ່ອາດຈະເກີດຂຶ້ນ, ຮັບປະກັນການຈັດຕັ້ງປະຕິບັດມີຄວາມວ່ອງໄວ, ທັນການ, ມີປະສິດທິພາບ ແລະ ປະສິດທິຜົນ, ທັງສາມາດແກ້ໄຂໄດ້ບັນດາຂໍ້ຄົງຄ້າງ ແລະ ຫາງສຽງບໍ່ດີຕ່າງໆໃນຂົງເຂດວຽກງານດັ່ງກ່າວ.